ທີຫ້າ ທີຫົກເປັນຄືນທີສອງ. ເຮົາຊິຢູ່ປະລິວາດທຳມະດາໄດ້ສາມຄືນ ນັບແຕ່ວ່າຄືນນີ້ເປັນຄືນແລກ ແລ້ວກະແລງນີ້ກໍເປັນຄືນທີສອງ. ເຮົາຊິປະຕິກັດໃຫ້ ລອບພິເສດ ເພື່ອພວກທີ່ໄປຢູ່ປະລິວາດມາຫຼາຍ ໄປເຂົ້າມາ ເຮົາ ບາງເທື່ອເຮົາອາດຊິຊັກເຂົ້າຫາອາບັດເດີມ ບາງເທື່ອກໍອາດຊິຕ້ອງໂດຍປະລິຍາຍ. ບາງຄົນກໍສົງໄສ ນີ້ ແຕ່ວ່າມາສະຖານທີ່ນີ້ ບໍ່ໃຫ້ເຮົາໃຊ້ໂທລະສັບ ຄືປິດເລີຍນະໂທລະສັບ. ແຕ່ວ່າທີ່ຜ່ານມາ ບາງອົງກໍຍັງລັກໃຊ້ ຖ້າອົງໃດລັກໃຊ້ກໍສະແດງວ່າບໍ່ໄດ້ເຄົາລົບໃນໂຕອາຈານນະ ທຳລົບຫຼູ່ອາຈານ. ເພາະສະນັ້ນເຮົາຢ່າໄປທຳຈັ່ງຊັ້ນເດີ. ບໍ່ໃຊ້ກໍຄືບໍ່ໃຊ້ຫັ້ນນະ ເຮົາຕ້ອງຊື່ຕົງ. ພະຄູບາອາຈານເພິ່ນມີເມດຕາຕໍ່ເຮົາເທົ່າໃດແລ້ວ ທຳເພື່ອເຮົາຫັ້ນແຫຼະ. ເປັນຫຍັງ ເຮົາຄວບຄຸມບໍ່ໄດ້ ເພິ່ນກໍເລີຍມາວາງກົດອອກມາ ເພື່ອໃຫ້ເຮົາເຄົາລົບກົດ. ຢ້ານຫັ້ນແຫຼະ ຢ້ານຊັກເຂົ້າຫາອາບັດເດີມ. ແລ້ວເຮົາຢູ່ປະລິວາດ ເຮົາກໍເພື່ອຊິອອກຈາກອາບັດສັງຄາທິເສດຢູ່ແລ້ວນະ ເພື່ອຊິອອກຈາກອາບັດສັງຄາທິເສດ ເຮົາກໍຍັງໄປຕໍ່ລອງໃຫ້ກິເລດຢູ່ຫັ້ນນະ. ກໍສະແດງວ່າເຮົາບໍ່ມີຄວາມເຄົາລົບບຸກຄົນສະຖານທີ່ເດ້ ບຸກຄົນແລະກໍສະຖານທີ່ຂອງເຮົາ ຄວາມເຄົາລົບ. ເພິ່ນວາງລະບຽບແນວໃດກໍເອົາຈັ່ງຊັ້ນລະ. ເພາະສະນັ້ນ ບໍ່ໃຊ້ກໍຄືບໍ່ໃຊ້ຫັ້ນນະ ໂທລະສັບກົດເອົາ ແລະບັດເຮົາກຳຈັ່ງໃຊ້. ເພາະວ່າເຮົາກໍໄດ້ສະຫຼະເວລາມາ 10 ມື້ລະ 11 12 ມື້ລະ ເຮົາຢ່າໃຫ້ມັນສູນເປົ່າ ໄດ້ຄວາມບໍລິສຸດຈິງໆ ໃນການຢູ່ປະລິວາດ. ບາງອົງທີ່ຜ່ານມາເຄີຍໃຊ້ ເຄີຍລັກເອົາໄປໃຊ້ຫັ້ນແຫຼະ ເຮົາກໍເສົ້າໝອງເອງເຮົາຫັ້ນແຫຼະ. ຄູບາອາຈານບໍ່ໄດ້ຜິດ ແຕ່ເຮົາເປັນຜູ້ຜິດເອງນະ. ເຮົາເສົ້າໝອງເອງ ເຮົາຮູ້ຢູ່ແລ້ວ ເຮົາຫຼອກຕົວເອງບໍ່ໄດ້ດອກ ເຮົາຫຼອກຄົນອື່ນໄດ້ຢູ່ ຫັ້ນແຫຼະ. ເຮົາກໍຖືວ່າຜິດກົດລະບຽບຂອງເພິ່ນ ແຕ່ບາງເທື່ອກໍເອົາໂທລະສັບໄປໂທຫັ້ນເດ້ນະ ມັນກະມີບັນຫາ ແລ້ວກໍຊັກເຂົ້າຫາອາບັດເດີມ. ອາບັດເດີມຄືຫຍັງ? ຄືສັງຄາທິເສດນັ້ນແຫຼະ ທີ່ມັນບາງເທື່ອເຮົາກໍຕ້ອງມາແລ້ວຫັ້ນເດ້ ແຕ່ບາງອົງກໍບໍ່ໄດ້ຕ້ອງ ແຕ່ກໍມາເຂົ້າຫັ້ນນະ. ພາສາເຂົາເຮົາອາບັດເດີມ ເຮົາເຂົ້າກຳ ລອບທີ່ເຮົາເຂົ້າຫັ້ນຖືວ່າບໍ່ໃຊ້ບໍ່ໄດ້ເລີຍ ບໍ່ໄດ້ລົບລ້າງອາບັດສັງຄາທິເສດເລີຍ ກໍມາເພີ່ມອີກຫັ້ນເດ້ ສ່ຳບໍ່ໄດ້ເຂົ້າວ່າຊັ້ນຊະໄປ. ຂະນັ້ນມັນຕ້ອງເຂົ້າໃໝ່ ຕ້ອງຖອຍກັບໃໝ່ ຄຳວ່າປະຕິກັດນະ ກັບຄືນ ກັບຄືນ ຍ້ອນຄືນໃໝ່. ແຕ່ສ່ວນລາຕີທີ່ເຮົາເຂົ້າຫັ້ນ ກໍທີ່ຜ່ານມາແລ້ວກໍຄືຈົບໄປຕົວນັ້ນ ທີ່ເຮົາເຂົ້າໄປ ແຕ່ລາຕີໜຶ່ງກໍຄືລາຕີໜຶ່ງ ບໍ່ໄດ້ເສຍຕົວນັ້ນ. ແຕ່ເຮົາມາເພີ່ມອີກເດ້ບັດນີ້ ຕົວນັ້ນກໍຍັງບໍ່ທັນໄດ້ອອກອຳພານຊ້ຳ ເວົ້າງ່າຍຊະໄປ ກໍຍັງມາເຕີມຕ້ອງຊ້ຳອີກຫັ້ນນະ ແຜ ເກົ່າກໍຍັງບໍ່ທັນຫາຍ ມາເພີ່ມແຜໃໝ່ອີກຈັ່ງຊີ້ນະ. ເຮົາກໍເສົ້າໝອງ ເຮົາຮູ້ເດ້ ບໍ່ແມ່ນບໍ່ຮູ້ເດ້ ທຸກອົງມາເຂົ້າຮູ້ໄດ້ເລີຍລະ. ຄັ້ງນີ້ເຮົາເຂົ້າ ເຮົາໄດ້ບໍລິສຸດຈິງໆ ມັນກໍສະບາຍໃຈ ມັນຊິບໍ່ເປັນອັນຕະລາຍຕໍ່ພົມມະຈັນ ຕໍ່ການປະພຶດພົມມະຈັນຂອງເຮົາ ມັນຊິບໍ່ເສົ້າໝອງຫັ້ນນະ. ເພາະສະນັ້ນ ຮອບນີ້ຄືວ່າໃຫ້ຄວາມສົງເຄາະ ໃຫ້ຄວາມອະນຸເຄາະເຕັມທີ່ແລ້ວ. ຜູ້ໃດບໍ່ສະບາຍໃຈກໍໃຫ້ສະບາຍໃຈໄດ້ເລີຍ ໃຫ້ມັນບໍລິສຸດຜຸດຜ່ອງຈິງໆ ໃນການເຂົ້າຄັ້ງນີ້ ຢ່າໃຫ້ສູນເປົ່າໃນການມາຂອງພວກເຮົາທັງຫຼາຍ. ຄູບາອາຈານກໍໄດ້ເກື້ອກູນຕະຫຼອດຫັ້ນນະ. ທັງເພິ່ນມີກິດມີວຽກ ກໍຕ້ອງໄດ້ເສຍສະຫຼະເວລາເພື່ອເຮົາ. ມັນບໍ່ເສຍແຕ່ເວລາເດ້ ມັນເສຍທຸກສິ່ງທຸກຢ່າງຫັ້ນແຫຼະ. ນັ້ນແຫຼະ ເພາະສະນັ້ນໃຫ້ຄິດເຫັນຈຸດໆນີ້. ເພາະສະນັ້ນເຮົາມາກະໃຫ້ມັນໄດ້ຮັບຄວາມບໍລິສຸດຈິງໆ. ພ້ອມນີ້ກໍໃຫ້ໄດ້ທຳມະກັບໄປ. ຈິດໃຈທີ່ເຄີຍເສົ້າໝອງ ສັດທາທີ່ຫຼໍ່ລົງຊິເບິດແລ້ວ ກໍໃຫ້ມັນກະຕຸ້ນຂຶ້ນອີກ. ນັ້ນແຫຼະ ບັດກັບເມືອກໍຊິໄດ້ຮັກສາຕົວເອງ ບໍ່ໃຫ້ມັນເປັນອີກ ວ່າຊັ້ນຕໍ່ໄປ. ເພາະສະນັ້ນ ພວກເຮົາທັງຫຼາຍທີ່ບວດເຂົ້າມາ ເຮົາຄວນຈະຝັກໃຝ່ຫັ້ນນະ ທຳໜ້າທີ່ຂອງຄວາມເປັນນັກບວດ ວ່າເຮົາບວດມາເພື່ອຫຍັງ? ນີ້ໃຫ້ຖາມກັບເຈົ້າຂອງກັບ ເຮົາບວດມາເພື່ອຫຍັງ? ບວດຄືຫຍັງ? ເປັນຫຍັງຈຶ່ງຕ້ອງບວດ? ບວດເພື່ອຫຍັງ? ຊິບວດແບບໃດ? ຄັນຊັ້ນແຫຼະ ມັນເສຍດາຍເດ້ ເສຍດາຍເວລາທີ່ໄປທຳຢ່າງອື່ນ. ເພາະວ່າການບວດນີ້ມັນເປັນດາບສອງຄົມ. ຖ້າເຮົາປະພຶດດີ ມັນກໍມີຄຸນອັນນັ້ນ, ຖ້າເຮົາປະພຶດບໍ່ດີກໍມີໂທດມະຫັນ. ເປັນດາບສອງຄົມເລີຍຫັ້ນນະ. ຖ້າເຮົາເຊື່ອ ຖ້າເຮົາສັດທາໃນຄຳສອນພະຕະຖາຄົດຫັ້ນນະ, ເຮົາເຊື່ອບໍ່ວ່າໂລກໜ້າມີ, ຊາດໜ້າມີ, ນະລົກມີ, ສະຫວັນມີ? ຖ້າເຮົາເຊື່ອ 100% ເຮົາຊິບໍ່ລໍຊ້າດອກ. ຖ້າເຊື່ອພະພຸດທະເຈົ້າ ເຮົາບໍ່ລໍຊ້າ. ນະລົກມັນລໍເຮົາຢູ່ເດ້. ຖ້າເຮົາຜິດພາດ ເຮົາກໍລຽບຮ້ອຍເລີຍລະ. ເຮົາຊິໜ້າເສຍດາຍ ເປັນຜູ້ໜ້າເສຍດາຍໃນວັດຕະສົງສານນະ. ໄດ້ບວດມາບຸນຫຼາຍພໍແຮງເລີຍນະ. ເຮົາຊິມາເຮັດລູບໆຄຳໆນີ້ນະ ມັນເສຍດາຍເດ້ນະ. ມັນຊິເປັນໂທດ. ແຕ່ຍັງວ່າເປັນໂທດ ເພາະຊີວິດເຮົາມັນເນື່ອງດ້ວຍຜູ້ອື່ນນະ. ແຕ່ລະມື້ ແຕ່ລະວັນ ຄົນອື່ນຕ້ອງມາຍາກນຳເຮົາດ້ວຍ ເພາະວ່າເຮົາບໍ່ໄດ້ທຳມາຫາກິນນະ. ເຮົາຕ້ອງອາໄສຄົນອື່ນ ເນື່ອງດ້ວຍຜູ້ອື່ນ ເຂົ້ານ້ຳໂພຊະນາຫານ ເຮົາຈັ່ງໄດ້ສັນ ເພາະເຮົາບໍ່ໄດ້ມີອາຊີບຢ່າງອື່ນ. ຕື່ນມື້ເຊົ້າມາກໍຖືບາດໄປຂໍທານເຂົາ ຂໍໂດຍບໍ່ອອກປາກ ຂໍໂດຍຊອບທຳເທົ່ານັ້ນ. ເພິ່ນຈຶ່ງໃຫ້ຊື່ວ່າພິກຂຸ ຄືຜູ້ຂໍໂດຍຊອບທຳ ຂໍໂດຍບໍ່ອອກປາກ. ເຮົາຍ່າງໄປທຳອາການກິລິຍາໃຫ້ເຂົາເຈົ້າເຫັນ ເຂົາເຈົ້າເກີດຄວາມເຫຼື້ອມໃສ. ນັກບວດເພິ່ນເສຍສະຫຼະ ເສຍສະຫຼະທາງໂລກ ບໍ່ໄດ້ໄປຢື້ແຍ່ງນຳເຂົາຫັ້ນນະ. ກະເສຍສະຫຼະອັນໃຫຍ່ຫຼວງແລ້ວເດ້. ຢື້ແຍ່ງຫຍັງ? ບໍ່ໄດ້ໄປຍາດອາຊີບເຂົາ ທາງນອກທາງໂລກຫັ້ນນະ. ບໍ່ໄດ້ໄປຍາດມູນຍາດມັງ ບໍ່ໄດ້ໄປຍາດອາຊີບເຂົາທຳມາຫາກິນ ບໍ່ໄດ້ໄປຍາດລູກຍາດຜົວຍາດເມຍນຳເຂົາ. ເຮົາບໍ່ເອົາ ເຫັນບໍ່? ເຮົາເສຍສະຫຼະຫັ້ນນະ. ອຸທິດຕົນ. ເພາະຫຍັງຈຶ່ງເສຍສະຫຼະ? ເພາະເຫັນໄພໃນວັດຕະສົງສານ. ໄພຄືຄວາມເກີດ ຄວາມເກີດ ຄວາມແກ່ ຄວາມເຈັບ ຄວາມຕາຍ. ເກີດຂຶ້ນມາແລ້ວມັນກໍຕ້ອງໄປຕໍ່ເນາະ ດ້ວຍເຫດດ້ວຍປັດໄຈຫັ້ນນະ. ການເກີດມັນກໍປຽບເໝືອນຕົກເຫວຢ່າງໃຫຍ່ເລີຍແຫຼະ. ເກີດປຶບຂຶ້ນມາ ກໍກອງທຸກໃຫຍ່ໂລດແລ້ວ. ທຸກທັງຜູ້ທຳໃຫ້ເກີດ ທຸກທັງຜູ້ເກີດ. ນັ້ນ ແລ້ວກໍບໍ່ໄດ້ຈົບຢູ່ຫັ້ນອີກ ຕ້ອງພັດທະນາການຕໍ່ໄປອີກ ທຸກຕໍ່ໄປອີກ. ທຸກໂຂ ຕິນນາ ເປັນຜູ້ຖືກຄວາມທຸກຢ່າງເອົາແລ້ວ ທຸກຂະປະເຣຕາ ເປັນຜູ້ມີຄວາມທຸກຢູ່ເບື້ອງໜ້າ ທຸກຕໍ່ໄປ. ຈັກຊິໄປທຳຫຍັງແຫຼະເກີດມາ. ຖືກຊ່ວງໂຊກດີໄດ້ພົບພຸດທະສາສະໜາກໍໄຄແດ່. ຖືກຊ່ວງໂຊກບໍ່ດີເດ້ ໄປເກີດໃນຍຸກຄົນທີ່ເຕັມໄປດ້ວຍກິເລດຕັນຫາ ບໍ່ມີຜູ້ຮູ້ ບໍ່ມີພະພຸດທະເຈົ້າມາຕັດສະຮູ້ ມັນກໍຂ້າກັນແກ່ງກັນ ແຕ່ເກີດເປັນສັດສາວາສິ່ງ. ບາບເຮົາກໍທຳມາບໍ່ໄດ້ໜ້ອຍ ແຕ່ຫົນຫຼັງກໍໄດ້ ທັງປັດຈຸບັນດ້ວຍເດ້. ນີ້ຄືໄພມັນ. ມັນໂຊກດີຢູ່ໃດ໋ນີ້ນະ ເຮົາມີສິດທີ່ທຳທີ່ສຸດແຫ່ງກອງທຸກນີ້ ໃຫ້ມັນປາກົດແຈ້ງ ໃຫ້ມັນດັບໄປໄດ້ເດ້. ຖ້າເຮົາຫວັງຢາກພົ້ນທຸກຈິງໆ ມັນບໍ່ເໜືອບ່າກວ່າແຮງນະ ມັນທຳໄດ້. ຖ້າເຮົາມຸ່ງຕົງນະ ເວັ້ນເສຍຈາກວ່າເຮົາເຮັດໄປເຊື່ອແດ່ບໍ່ແນ່ນີ້ ແຕ່ຖ້າມັນບໍ່ລອຍຫັ້ນນະ ມັນບໍ່ໄດ້ເດ້ຫັ້ນນະ. ມັນຕ້ອງເອົາຊີວິດເປັນເດີມພັນເລີຍນະ. ເອົ້າ ບໍ່ດີໃຫ້ມັນຕາຍ ບໍ່ຕາຍໃຫ້ມັນດີ ຊິເອົາຈັ່ງຊີ້ ເອົາຢ່າງດຽວນີ້ແຫຼະ ເພັ່ງພິນິດຄິດທຳ ມັນເປັນໄປເພື່ອຄວາມພົ້ນທຸກໄດ້. ແຕ່ຄັ້ງພຸດທະການກໍມີເດ້ ບາງອົງກໍຟັງທຳຊື່ໆ ບັນລຸໄດ້. ສາມະເນນສັງຄິດຈະ ແຜ່ຜົມຊື່ໆ ບັນລຸເປັນອໍລະຫັນໄດ້. ນາງວິສາຂາ ບັນລຸ ຟັງທຳເສີຍໆ ຕິຊະ. ເພິ່ນວ່າຖ້າຫາກວ່າເຮົານີ້ບໍ່ສົນໃຈຫຍັງນະ ມຸ່ງຊິດັບທຸກອີ່ຫຼີນີ້ ທຳຄວາມພຽນໃຫ້ມັນຕິດຕໍ່ກັນ ບໍ່ເກີນ 7 ປີ ເພິ່ນນະ. ຄືບໍ່ຫຍຸ້ງກິດອື່ນໃດ ຢູ່ກັບປັດຈຸບັນນີ້ແຫຼະ. ບໍ່ເກີນ 7 ປີ ຊ້າສຸດ. ຫຼືວ່າບາງຄົນກໍ 7 ວັນກໍໄດ້ ຫຼືວ່າ 7 ເດືອນ 7 ປີ ແລ້ວແຕ່ ຖ້າປາດຖະໜາຊິພົ້ນທຸກຈິງໆ. ອັນນີ້ເຮົາຢາກພົ້ນຢູ່ບໍ່? ຈັກແຫຼະ ຢູ່ໄປນີ້ແລ້ວ ຈຳຢູ່ໄດ້ ຕໍ່ເງື່ອນໄຂຢູ່ ເງື່ອນໄຂດີໆກໍຊິສິກ. ໂອ້ຍ ຂະໜາດນັ້ນກໍບໍ່ຮືແຕ່ເດິກໆ. ເຖິງແລ້ວ ຈັກຍາມໃດລະບັດນີ້. ນັ້ນ ນີ້ຖ້າເຮົາມຸ່ງຫວັງຢາກພົ້ນທຸກນະ ໄດ້ເຫັນໄພແທ້ເດ້ ເຫັນໄພໃນວັດຕະສົງສານ. ອັນໜຶ່ງຜູກຄໍ ອັນທີສອງຜູ້ເຫັນໄພໃນວັດຕະສົງສານ ຄືນັກບວດນີ້ນະ ເຫັນໄພຄວາມເກີດຄວາມແກ່ ມັນບໍ່ປອດໄພແລ້ວນະ ກໍຕັດສິນໃຈວ່າ ເອົ້າ ອັນໃດກໍຢ່າແຫຼະ ຊິບໍ່ສິກ ຊິບວດມັນຕະຫຼອດຊີວິດນີ້ແຫຼະ. ເອົາຊີວິດເປັນເດີມພັນເລີຍ. ຫຼັງຈາກ ເອົ້າ ມຸ່ງຕົງຈັ່ງຊີ້ກໍຕ້ອງທຳຄວາມພຽນແຫຼະບາດນີ້. ພຽນນັ້ນນະ ພຽນເຜົາກິເລດນີ້ແຫຼ້ວ ພຽນລະຄວາມບໍ່ດີທັງຫຼາຍທັງປວງນີ້ແຫຼະ ດ້ວຍກາຍ ດ້ວຍວາຈາ ດ້ວຍໃຈນີ້ແຫຼະ. ສິ່ງໃດແຫຼະມັນບໍ່ດີນະ ມັນຍັງຊິບໍ່ຮູ້ ນັ່ງຊອມເບິ່ງຢູ່. ນິນທາເຂົານີ້ດີບໍ່? ບໍ່ດີຫັ້ນ ເຫັນບໍ່? ເວົ້າຂວັນເຂົາດີບໍ່? ບໍ່ດີ ອັນນີ້ກໍໄດ້. ຮ້າຍເຂົາດີບໍ່? ບໍ່ດີ ອັນນີ້ກໍໄດ້. ໂລບນີ້ດີບໍ່? ມັນບໍ່ດີຫັ້ນນະ. ຂີ້ຕົວະດີບໍ່? ບໍ່ດີ. ຂີ້ລັກດີບໍ່? ມັນບໍ່ດີ. ຂີ້ຄ້ານດີບໍ່? ມັນກໍບໍ່ດີ. ເອົ້າ ເຮັດໄດ້ແທ້ບັດນີ້. ນີ້ ພຽນລະມັນນີ້ນະ. ແນວໃດມັນບໍ່ດີ ຊິບໍ່ເອົາ. ເວົ້າງ່າຍວ່າ ຊິຖິ້ມໂຕບໍ່ດີກ່ອນ ຊິສະຫງວນໂຕດີມັນໄວ້ຊະກ່ອນຫັ້ນນະ. ໂຕບໍ່ດີຊິຈັດການມັນກ່ອນ ສິ່ງໃດມັນຊິບໍ່ດີ ພຽນລະມັນກ່ອນ ພຽນລະສິ່ງບໍ່ດີ. ຫຼັງຈາກຫັ້ນ ພຽນສ້າງສິ່ງທີ່ດີໆ ບາດ ແນວລະພາວະນາ ພຽນລະສິ່ງບໍ່ດີ ແລ້ວກໍພຽນລະວັງ. ພາສາທຳມະເພິ່ນເອີ້ນວ່າ ປະຫານປະທານ ຄືພຽນລະສິ່ງບໍ່ດີ ສິ່ງໃດກໍແລ້ວແຕ່ທີ່ມັນບໍ່ດີຫັ້ນນະ ເອີ້ນປະຫານປະທານ. ພຽນລະວັງ ສັງວອນປະທານ ລະວັງບໍ່ໃຫ້ມັນເກີດຂຶ້ນ ຄວາມບໍ່ດີຫັ້ນນະ. ຕໍ່ມາອີກ ພາວະນາ ອະນຸລັກຂະນະປະທານ ພຽນຮັກສາ ພຽນຮັກສາຄວາມດີ ທີ່ມັນມີຢູ່ແລ້ວນະ ບໍ່ໃຫ້ມັນລົດ. ພາວະນາປະທານ ພຽນສ້າງໃຫ້ມັນຈະເລີນຂຶ້ນໄປ. ອະນຸລັກຂະນະປະທານ ພຽນຮັກສາ ພຽນລະ ພຽນລະວັງ ພຽນຮັກສາ ພຽນສ້າງ ສ້າງຄຸນງາມຄວາມດີໃຫ້ມັນເກີດມີໃນຈິດໃນໃຈ. ເບື້ອງຕົ້ນລະສິ່ງບໍ່ດີຊະກ່ອນ ໃຫ້ມັນເຫຼືອແຕ່ສິ່ງທີ່ດີໆ. ນີ້ ຄັນປາດຖະໜາຊິພົ້ນທຸກແທ້ ຖ້າຊິໃຫ້ດີແທ້ ຕ້ອງສຶກສາແຫຼະ. ສຶກສາຫຍັງລະ? ສຶກສາສອງຢ່າງ. ໜຶ່ງ ຄັນທາທຸລະ ຄືວິຊາການ ຄວນສຶກສາເດ້ ຂະນ້ອຍ ໃຫ້ຮູ້ເດ້. ແມ່ນເຮົາບວດຢູ່ໄປຊື່ໆ ຢູ່ໄປ ຫາກິນເຂົ້າແຈກໄປແລ້ວ ວັນໆໆໄປ ນະ ກໍໄປບຸນນັ້ນບຸນນີ້ໄປຈັ່ງຊັ້ນ ໂອ້ ມັນກໍຫຍຸ້ງຄືກັນເດ້. ດຽວກໍບຸນສົມໂພດພະ ດຽວກໍບຸນຍອດຈໍຟ້າ ດຽວກໍບຸນແຈກເຂົ້າ ດຽວກໍບຸນເຂົ້າຈີ່ ສາລະພັດມີແຕ່ບຸນ. ບຸນນັ່ງພາວະນານີ້ພັດບໍ່ເອົາບາດນີ້ ມັນບໍ່ພົ້ນທຸກເດ້ ຄັນແນວນະ. ເຮົາຄວນໄດ້ສຶກສາ ສຶກສາປະລິຍັດຕິທຳນີ້ນະ. ຖ້າຜູ້ໃດຫົວດີ ສະໝອງຈຳໄດ້ດີແດ່ ໂອເຄ ສຸຂະພາບທຸກສິ່ງຢ່າງມັນພ້ອມ ໄປຮຽນຫັ້ນນະ ຮຽນປະລິຍັດນັ້ນ. ຖ້າໄປຮຽນນັກທຳ ຮຽນບາລີໄດ້ກໍແຮ່ງດີຂະໜາດ ຄຳຕີບາລີ. ເອົາບາດນີ້ ເຮົາຮຽນເປັນພາສາຊຸມນີ້ແລ້ວ ເຮົາມາອ່ານພະໄຕປິດົກ ອັນຫຼັກຄຳສອນຫັ້ນນະ ຂອງພະສຳມາສຳພຸດທະເຈົ້າ. ແຕ່ມາຮຽນ ຮຽນພະທຳ ຮຽນພະວິໄນ ຮຽນທຳວິໄນ ເພິ່ນເອີ້ນນະ. ເພາະວ່າວິໄນນີ້ເປັນຄຳສັ່ງ ທຳມະເປັນຄຳສອນ. ເປັນຫຍັງຈຶ່ງຮຽນວິໄນ? ເຮົາຢ້ານມັນຜິດຫັ້ນເດ້. ເຮົາບໍ່ຮູ້ມັນກໍຜິດແຫຼະ ບາງເທື່ອເຮົາກໍເຮັດຜິດດ້ວຍຄວາມບໍ່ຮູ້. ບໍ່ແມ່ນບໍ່ຮູ້ແລ້ວບໍ່ຜິດເດ້. ບໍ່ຮູ້ແລ້ວທຳໄປກໍແຮ່ງກໍຜິດ ແຮ່ງກໍໜັກແຫຼະ. ຄືກັນກັບໄຟ ຖ່ານໄຟ ບໍ່ຮູ້ ຢຽບລອງເບິ່ງ ບໍ່ຮູ້ ມັນແຮ່ງກໍໜັກແຫຼະ. ຄືເພິ່ນບໍ່ມີຂໍ້ຍົກເວັ້ນເດ້ ພະວິໄນ. ຄືປາລາຊິກສີ່ຈັ່ງຊີ້ໄປ ບໍ່ຮູ້ກໍຂາດຈາກພະ ວ່າຈະໄປທຳຜິດນະ. ສັງຄາທິເສດ 13 ບໍ່ຮູ້ກໍຕ້ອງອາບັດນະ. ເຮົາໄປລ່ວງເກີນເຂົາສິກຂາບົດ ເລັກໆນ້ອຍໆຕ່າງໆ ນັ້ນເຫັນບໍ່? ເຮົາຄວນຈະສຶກສາໃຫ້ຮູ້ໄວ້. ໂດຍສະເພາະກໍຄືໂຕໜັກໆຫັ້ນແຫຼະ. ອາບັດທີ່ມັນໜັກໆຫັ້ນ ໂຕມັນໜ້ອຍໄປກະຍັງວ່າງ່າຍແດ່. ສົມມຸດເຮົາລ່ວງສິກຂາບົດເຂົາ ເຮົາກໍຍັງເປືອງອອກໄດ້ ມັນຍັງແກ້ໄຂໄດ້ຫັ້ນນະ. ໂຕມັນໜັກມັນແກ້ໄຂຍາກ. ໂຕປາລາຊິກສີ່ແກ້ໄຂບໍ່ໄດ້ ໂຕສັງຄາທິເສດ 13 ຍັງແກ້ໄຂໄດ້ເດ້. ແຕ່ກໍເດືອດຮ້ອນຄືກັນ. ມັນໂຕນ້ອຍໆຫັ້ນກໍບໍ່ຍາກສົງປານໃດ ເຫັນບໍ່? ສະແດງອາບັດກັນ ກະແລ້ວໄປ ງົດເວັ້ນເອົາບາດນີ້. ຮຽນວິໄນ ເນື່ອງຈາກໃຫ້ຮຽນທຳ ສຶກສາທຳ ໃຫ້ມັນເຂົ້າໃຈ ໃຫ້ມັນຊັດເຈນ. ຖ້າເຮົາບໍ່ສຶກສາ ເຮົາກໍບໍ່ຮູ້ເນາະ. ເຮົາບວດເຂົ້າມາກໍຢູ່ສ່ຳນັ້ນແຫຼະ ຕາມປະເພນີພໍ່ແມ່ເຮົາເຄີຍພາທຳມາ ຄູບາອາຈານກໍບໍ່ໄດ້ຕີເພິ່ນ ບໍ່ໂທດເພິ່ນ ຂອບໃຈເພິ່ນເສຍອີກ. ຢ່າງໜ້ອຍເພິ່ນກໍຍັງສືບທອດພຸດທະສາສະໜາມາໃຫ້ເຮົາ. ຂອບໃຈເພິ່ນອີກ. ຄ້າຍໆວ່າເພິ່ນເປັນພໍ່ເປັນແມ່ຫັ້ນນະ ທຳໃຫ້ເຮົາ ຄອດເຮົາອອກມາແລ້ວຫັ້ນນະ. ເຮົາຄວນຈະສືບຕໍ່ ຫຼືວ່າເຮັດໃຫ້ມັນດີກວ່າເພິ່ນອີກ. ບໍ່ແມ່ນເຮົາແຮ່ງກະຊິສຸດສວຍເຂົ້າໄປ. ສຶກສາພະທຳຄຳສອນນີ້ນະ ໃຫ້ມັນເຂົ້າໃຈ ໃຫ້ທ່ອງແທ້. ເພິ່ນເອີ້ນວ່າປະລິຍັດ ປະລິຍັດຕິທຳ ປະລິລອບຍັດຕິ ສຶກສາໂດຍຮອບ ໃຫ້ເຂົ້າໃຈ. ແຕ່ປະລິຍັດນີ້ກໍມີຫຼາຍຢ່າງ. ອັນທີໜຶ່ງ ເພິ່ນວ່າ ອະລະຄັດທູປະລິຍັດ ປະລິຍັດແບບຈັບຫາງງູພິດ ຮຽນມາຖຽງກັນຫັ້ນເດ້. ຮຽນມາແລ້ວເອົາມາຖຽງກັນ ເອົາມາສໍ້ກັນຫັ້ນນະ ເຫັນບໍ່? ອັນນີ້ມັນບໍ່ເປັນປະໂຫຍດເດ້. ຮຽນທຳຄວາມເຂົ້າໃຈໃຫ້ມັນຖືກ ໃຫ້ມັນເຂົ້າໃຈ ໃຫ້ມັນຊັດເຈນຕາມຄຳສອນຂອງພະຜູ້ມີພະພາກ. ພະພຸດທະເຈົ້າເພິ່ນໝາຍຄວາມວ່າຈັ່ງໃດ? ຄຳນີ້ຫັ້ນນະ ຢາກໃຫ້ເຮົາເຮັດຈັ່ງໃດຫັ້ນນະ ໃຫ້ເຂົ້າໃຈເນື້ອແທ້ ເພື່ອເຮົາຊິໄດ້ນ້ອມນຳມາປະຕິບັດເດ້. ອັນນີ້ປະລິຍັດທຳອິດເພິ່ນວ່າ ປຽບເໝືອນຈັບຫາງງູພິດ. ຮຽນມາເພື່ອຊິຍົກຕົນຂົ່ມທ່ານນັ້ນເດ້. ຊຸມື້ນີ້ມັນກໍຫຼາຍຢູ່ເນາະ ມັນແຕກສະຫຼຸຜູຜາຍໄປແລ້ວ. ທັງພະທັງໂຍມ ແລະໂຍມກໍບໍ່ໂຍມແລ້ວບັດນີ້. ບາງເທື່ອໂຍມເຂົາເຈົ້າກໍອາດຊິເກັ່ງກວ່າພະອີກ. ຜູ້ເຂົາເຈົ້າສຶກສາ ສັດທາໃນສາສະໜາອີ່ຫຼີ ພໍ່ອອກແມ່ອອກເຂົາເຈົ້າສຶກສາ ອ່ານພະໄຕປິດົກພຸ້ນ ກວ່າຮອດພະເຮົາຊ້ຳ. ມັນກໍເປັນຕາໜ້າອາຍເຂົາເຈົ້າເດ້. ເຂົາເຈົ້າສຶກສາຫັ້ນນະ ເຂົ້າໃຈ ແຕ່ປະຕິບັດຫຼືບໍ່ປະຕິບັດມັນອີກເລື່ອງໜຶ່ງ, ແຕ່ເຂົາເຈົ້າເວົ້າຖືກເຂົ້າໃຈຫັ້ນນະ ໃນຫຼັກວິຊາການ. ໂຕນີ້ພວກເຮົາຂາດ. ອັນນີ້ເຮົາຄວນສຶກສາ. ແຕ່ສຶກສາໃນທີ່ນີ້ກໍບໍ່ໝາຍແຕ່ວ່າໄປເຂົ້າໂຮງຮຽນ. ເຮົາສຶກສາໄດ້ງ່າຍຢູ່ຊຸມື້ ຍຸກຊຸມື້ນີ້ນະ. ເຮົາອ່ານ ມັນມີຕຳລັບຕຳລາ ມັນມີຮອດຢູ່ໃນໂລກໂຊຊຽວ. ເຮົາໂຫຼດເອົາມາກໍໄດ້ ພະໄຕປິດົກເປັນຊຸດເລີຍກໍໄດ້ ມາອ່ານກໍໄດ້. ອັນນີ້ກໍເປັນການສຶກສາຄືກັນ. ແລ້ວກໍຟັງອີກດ້ວຍ ຟັງຄູບາອາຈານ ຜູ້ເພິ່ນເຂົ້າໃຈຫັ້ນນະ ທ່ອງແທ້ໃນພະສັດທຳ ສຶກສາໄປ. ແຕ່ກະຢ່າເໝົາເອົາໄປເຊື່ອງ່າຍໆອີກຫັ້ນນະ ໃຫ້ພິຈາລະນາເບິ່ງເຫດເບິ່ງຜົນໃຫ້ມັນຊັດເຈນຫັ້ນນະ ແຕ່ລະຢ່າງ. ຄູບາອາຈານເພິ່ນກະສຶກສາມາຕໍ່ມາອີກທອດໜຶ່ງ ຈາກຄູບາອາຈານຕໍ່ມາອີກຈັ່ງຊີ້ນະ ຫຼືວ່າເພິ່ນໄດ້ອ່ານຈາກພະໄຕປິດົກ ພະໄຕປິດົກກະຕໍ່ມາຈາກຄູບາອາຈານຄືເກົ່າ ເຊິ່ງເປັນອັດຖະກະຖາຈານ. ພວກໄອ້ຄູບາອາຈານລຸ້ນພະອະລິຍະເຈົ້າເພິ່ນ ຄືພະ ໄອ້ມະຫາເຖລະ ເພິ່ນທຳສັງຄາຍະນາມາທຳອິດ ຖອດມາຈາກ ເພິ່ນໄປຈຳມາຈາກພຸດທະພົດນັ້ນແຫຼະ ຈາກພະພຸດທະເຈົ້າ ເພິ່ນມາທຳສັງຄາຍະນາ. ແຕ່ວ່າເຮົາກໍບໍ່ຮູ້ເນາະ ເຮົາສືບຕໍ່ມາຫັ້ນນະ. ອັນເພິ່ນຈຳມາຈັ່ງໃດກະ ເຮົາກໍເຄົາລົບ ເພາະເພິ່ນໄກກວ່າເຮົາຫັ້ນນະ ເພິ່ນເອົາມາ. ຜູ້ໃດເພິ່ນວ່າເປັນພຸດທະພົດ ເພິ່ນກໍເວົ້າໄວ້ ເຮົາກໍສຶກສາຕໍ່ກັນມາ ເພື່ອຊິນຳມາປະຕິບັດ. ອັນນີ້ຄືປະລິຍັດ ແຕ່ລະມື້ກໍໃຫ້ໄດ້ສຶກສາຫັ້ນນະ ໃຫ້ໄດ້ເກາະອັດເກາະທຳແດ່. ສ່ວນຫຼາຍເຮົາຢູ່ກັນແບບບ້ານໆ ເພາະວ່າແຕ່ກ່ອນພະອາຈານກໍຢູ່ບ້ານໆຄືກັນ ແຕ່ເຮົາບໍ່ໄດ້ຢູ່ດົນ ບວດມາແປັບດຽວກໍໄປສຶກສາແລ້ວ ເຮົາກໍບໍ່ໄດ້ເສຍເວລາຫັ້ນນະ. ແຕ່ບາງອົງບວດມາເປັນ 10 ປີ ກໍບໍ່ໄດ້ໄປສຶກສາ ກໍຢູ່ວັດຮັບໃຊ້ໂຍມ ເພິ່ນວ່າ. ເຮົາເຂົ້າໃຈຜິດແລ້ວ ວ່າເຮົາບວດມາຮັບໃຊ້ໂຍມ ເອົ້າແລ້ວ ມັນຊິມາຮັບໃຊ້ຈັ່ງໃດ? ນີ້ເຂົ້າໃຈຜິດແລ້ວ. ບາງເທື່ອເຮົາຊິໄປຫັ້ນໄປນີ້ ໂອ້ ມັນຄາຍາກ ມີແຕ່ແນວຍາກໆເລີຍບາດນີ້. ຍາກຫຍັງ? ຍາກງານນັ້ນງານນີ້ຫັ້ນລະ. ໂອ້ ເຈົ້າຍາກຮອດມື້ເຈົ້າຕາຍພຸ້ນແຫຼະ ຄັນເຈົ້າຢູ່ແນວນັ້ນ. ກະດຽວເຮົາຊິເຄຍທຸກສິ່ງຢ່າງ ບໍ່ມີເຮົາກໍຜູ້ອື່ນໄປຫັ້ນນະ. ອັນນີ້ເຮົາຢາກຍາກເອງ ເຮົາຍາກເອງ ເຮົາໄປຕິດຂ້ອງກ່ຽວໃນສິ່ງນັ້ນເອງເດ້ ເຂົ້າໃຈບໍ່? ຄືວ່າອາຈານເດ້ຊະ ຄືບໍ່ໄດ້ຍາກຊະ ເຮົາກໍເປັນພະຄືກັນ ຕີທະລຸອອກມາເລີຍໂລດແຫຼ້ວເວີຍ. ເພາະຫຍັງ? ເພາະເຮົາມຸ່ງຈັ່ງຊີ້. ຄັນບໍ່ມາຢູ່ຈັ່ງຊີ້ ໂອ້ຍ ກໍສິກແລ້ວ ບໍ່ຢູ່ແລ້ວ ບໍ່ຢູ່ໃດ໋. ສ່ຳຊິຢູ່ກິນເຂົ້າແຈກນີ້ ບໍ່ຢູ່ແທ້ໆໃດ໋. ບໍ່ບວດກໍໄດ້ກິນຢູ່ນະເຂົ້ານະ. ບໍ່ ເຫັນວ່າຈັ່ງຕີຜ້າອອກມາຈັ່ງຊີ້ນະ ຊິຢູ່ຈັ່ງຊີ້. ຄັນຊິສ່ຳຢູ່ ຊິສ່ຳຮັບໃຊ້ໂຍມນະ ເຄື່ອນດີຜີຕາຍ ຫຍັງຕ່າງໆ ໂອ້ ບໍ່ຢູ່ ອາຈານສິກແລ້ວ ເວົ້າຊື່ໆ ບໍ່ຢູ່ ບໍ່ຢູ່ເລີຍ. ມັນຄືຊິບໍ່ມີຄ່າແທ້ຫັ້ນນະ. ມັນສ່ຳນີ້ບໍ່ບວດຫັ້ນນະ ຊິເອົາສ່ຳນີ້ບໍ່ຫັ້ນນະ. ເຫັນບໍ່? ເຮົາຄວນຈະພັດທະນາຕົນ ຕັດສິນໃຈຊະ ໃຜຊິເອົາຈັ່ງໃດກໍໄດ້ຫັ້ນນະ. ອາຈານ ໂອ້ ໄປບໍ່ໄດ້ແລ້ວ ຍາກ ໂອ້ ຍາກບຸນຫັ້ນບຸນນີ້ຫັ້ນແລ້ວ ຕາມປະເພນີຫັ້ນແລ້ວ ມັນໄດ້ຢູ່ນຳເຂົາເຈົ້າ ເພິ່ນວ່າ ອ້າວ ເຮົາຊິໄປຟັງຄວາມເຂົາບໍ່? ດຽວເຮົາຊິສຶກສາພະທຳ ຊິສອນເຂົາ. ນີ້ຄືພະອາຈານເດ້ສະ. ພະອາຈານກໍເປັນພະຄືເຮົາ ແຕ່ອາຈານບໍ່ເອົາຕາມເຂົາໃດ໋. ຍາຄູ ສູດອັນນີ້ໃຫ້ແດ່ ຫຼັກບ້ານ. ໂອ້ ຂ້ອຍພັດບໍ່ສູດຊະເດ້ບາດນີ້ ສູດ ເຈົ້າຈັກສູດກໍສູດເອົາລະເວີຍ. ຫຼັກດິນຈີຊີມັງກໍຊິມາໃຫ້ຂ້ອຍສູດ ບໍ່ໄດ້ ຂ້ອຍບໍ່ໄດ້ໂງ່ປານນັ້ນເດ້. ເອົ້າ ແນ່ ກະຈົບ. ຍາຄູເອີຍ ສູດອັນນີ້ໃຫ້ແດ່ ເພິ່ນວ່າ ຖືນ້ຳມົນແກງແດງແກງແດງມາອີກແລ້ວບັດນີ້. ຂ້ອຍກໍບໍ່ສູດ ຂ້ອຍກໍເທດໃຫ້ຟັງ ເຫັນບໍ່? ຍາຄູ ອັນ ຕໍ່ຊະຕາໃຫ້ແດ່ ເພິ່ນວ່າ. ໂອ້ຍ ມັນຕໍ່ໄດ້ ຂ້ອຍກໍບໍ່ຕໍ່ໃຫ້ ຍາດພີ່ນ້ອງຂ້ອຍບໍ່ແລ້ວເວີຍ ແມ່ນແຕ່ວ່າ ເຫັນບໍ່? ນີ້ ເຫັນບໍ່? ພວກເຮົາລະມີແຕ່ຄາໄປເບິດ. ເພາະຫຍັງ? ເພາະເຮົາບໍ່ສຶກສາເວີຍ. ເຮົາບໍ່ສຶກສາ ເວົ້າຫຍັງກໍບໍ່ໄດ້ບາດນີ້. ໃນທີ່ສຸດກໍເລີຍເປັນຮັບໃຊ້ເຂົາ ຄືວ່າຫັ້ນແຫຼະ. ເຮົາຊິບວດມາຊ່ຳນີ້ບໍ່ຫັ້ນນະ? ອັນນີ້ໃຫ້ຂໍ້ຄິດເດີ ອາຈານໃຫ້ຂໍ້ຄິດ. ຖ້າຊິເອົາຊ່ຳນີ້ລະ ໂອ້ຍ ມັນໜ້າອາຍຫັ້ນນະ ເດີ. ອັນນີ້ຄືສຶກສາປະລິຍັດຕິທຳ. ຫຼັງຈາກນັ້ນ ປະລິຍັດທຳອິດ ເພິ່ນເອີ້ນວ່າອະລະຄະທູປະລິຍັດ ສຶກສາແບບຢາບຫາງູພິດ. ປະລິຍັດທີສອງ ນິສະລະນັດຖະປະລິຍັດ ຄືປະລິຍັດສຶກສາເພື່ອຊິນຳໄປປະຕິບັດເພື່ອຊິພົ້ນທຸກ. ເພື່ອຊິພົ້ນທຸກ ເພື່ອຊິອອກຈາກທຸກຈິງໆຫັ້ນນະ. ເອົ້າ ຊ່ຳເຮົາຢູ່ມັນຊິພົ້ນຢູ່ບໍ່? ຊ່ຳໄປຫາກິນເຂົ້າແຈກຊ່ຳໝູ່ນີ້ ມັນບໍ່ພົ້ນເດ້ ຂະນ້ອຍມັນຕື່ມທຸກອີກເດ້ນະ ເຂົ້າໃຈບໍ່? ນັ້ນ ໂອ້ ມັນເສຍເວລາເດ້ ຂະນ້ອຍ ເວລາມັນລ່ວງເລີຍໄປ ຄວາມຕາຍກໍໃກ້ເຂົ້າມາເດ້. ອ້າວ ຖ້າຫາກວ່າ ໂອ້ ມັນຍາກ ເຮົານີ້ມັນຫົວຂະໝອງບໍ່ດີ ຊິໄປຈຳພະໄຕປິດົກ ຮຽນບາລີ ຮຽນຫຍັງມັນຍາກ ບໍ່ເຖິງຂັ້ນນັ້ນກໍໄດ້ ຂະນ້ອຍ ເຮັດຈັ່ງໃດ? ນີ້ ສຶກສາອະລິຍະມັກມີອົງແປດ ມັນກໍງ່າຍຕົວະ ມັນແປດຂໍ້ໜຶ່ງເວີຍ. ອະລິຍະມັກມີອົງແປດ ມະຫາສະຕິປະຖານສີ່ ອານາປານະສະຕິ ຫຼືວ່າປະຕິດຈະສະມຸບບາດ ນີ້ສຶກສາຕົງນີ້ ເອົາຊ່ຳນີ້ກໍໄດ້ ຊິບໍ່ຈື່ບໍ່ຊ່ຳນີ້ເວີຍ. ເຮົາຊິໄປສຶກສາຢ່າງອື່ນ ຍັງວ່າເຮົາຂະໝອງບໍ່ດີ ມັນຊິຍາກ ມັນຈຳບໍ່ໄດ້ຫັ້ນນະ. ສຶກສາຊ່ຳນີ້ຈຳໄດ້ ບວດມາ 10 ປີ ມາ ຊິບໍ່ຈື່ຮອດອະລິຍະມັກມີອົງແປດ ມັນກໍໂພດເດີ ບັດກຸສະລາບັກຍາວໆ ໄປສູດກິນເງິນເຂົາ ບໍ່ຈື່ຢູ່ ແມ່ນຢູ່ບໍ່ຫຼວງພີ່? ໃຜແດ່ບໍ່ຈື່ອະລິຍະມັກມີອົງແປດໃນນີ້ ມີຢູ່ບໍ່? ຊິຖາມ ມັກແປດ ກໍຊິມີຢູ່ເດ້ນີ້ ພະອາຈານວ່າມີ ຜູ້ຊິບໍ່ໄດ້ຈັກແລ້ວເວີຍ ຈັກມັກຈັ່ງໃດເວີຍ. ນັ້ນ ເສັດເລີຍພວກເຮົາ. ອະລິຍະມັກມີອົງແປດ ມີຫຍັງແດ່? ສຳມາທິດຖິ ຄວາມເຫັນຊອບ, ສຳມາສັງກັບປະ ດຳລິຊອບ, ສຳມາວາຈາ ເວົ້າຈາຊອບ, ສຳມາກຳມັນໂຕ ການກະທຳຊອບ, ສຳມາອາຊີໂວ ລ້ຽງຊີວິດຊອບ, ສຳມາວາຍາໂມ ພຽນຊອບ, ສຳມາສະຕິ ລະລຶກຊອບ, ສຳມາສະມາທິ ຄວາມຕັ້ງໃຈໝັ້ນຊອບ. ມັນຕ້ອງໄດ້ແມ່. ນີ້ຄືຫົນທາງ ຫົນທາງໄປສູ່ຄວາມພົ້ນທຸກ ຂະນ້ອຍ. ຫຼັງຈາກຫັ້ນກະ ອະລິຍະສັດສີ່ ຮູ້ບໍ່? ຄວາມຈິງອັນພະພຸດທະເຈົ້າເພິ່ນຊົງສອນ ທຸກ ສະມຸໄທ ນິໂຣດ ມັກ. ບໍ່ເປັນບໍ່ຊ່ຳນີ້? ຂັນຫ້າເດ້ ສຶກສາ ຮູບ ເວທະນາ ສັນຍາ ສັງຂານ ວິນຍານ ສຶກສາໃຫ້ເຂົ້າໃຈ ແລ້ວກະມະຫາສະຕິປະຖານສີ່ ມີຫຍັງແດ່? ກາຍ ເວທະນາ ຈິດ ທຳ. ອັນນີ້ເປັນຫຼັກເດີ້ ອານາປານະສະຕິ ການຈະເລີນອານາປານ ໃຫ້ມັນຄົບວົງຈອນໄປເລີຍ 16 ຂັ້ນຕອນ. ສຶກສາປະຕິດຈະສະມຸບບາດ ທີ່ໄລ່ຕັ້ງແຕ່ພີ້ແຫຼະ ອະວິຊຊາ ປັດໄຈໃຫ້ເກີດສັງຂານ ສັງຂານເປັນປັດໄຈໃຫ້ເກີດວິນຍານ ວິນຍານເປັນປັດໄຈໃຫ້ເກີດນາມຮູບ ນາມຮູບເປັນປັດໄຈເກີດສະລາຍະຕະນະ ສະລາຍະຕະນະເປັນປັດໄຈເກີດຜັດສະ ຜັດສະເປັນປັດໄຈເກີດເວທະນາ ເວທະນາເປັນປັດໄຈເກີດຕັນຫາ ຕັນຫາເປັນປັດໄຈເກີດອຸປາທານ ອຸປາທານເປັນປັດໄຈໃຫ້ເກີດພົບ ຊາດ ຊະລາ ມໍລະນະ ໂສກະ ທຸກ ໂທມະນັດ ອຸປາຍາດ ໄລ່ໃຫ້ມັນເຂົ້າໃຈ. ແລ້ວກະເອົາ ລົງມື ສະໝອງບໍ່ຈຳເດ້ ສະເອົາຊ່ຳນີ້ກະພໍ ພຽງພໍແລ້ວ. ລົງມືຈະເລີນມະຫາສະຕິປະຖານນີ້ແຫຼະ. ໝວດທຳອິດມັນໝວດອີ່ຫຍັງວະ? ກາຍານຸປັດສະນາ. ເອົາຕົວຫຍາບໆກ່ອນເລີຍ ພິຈາລະນາກາຍ ໃນກາຍ. ກາເຍ ກາຍານຸປັດສະນາ. ກາຍນອກຄືກາຍຄົນອື່ນ. ກາຍນີ້ມັນກະປະກອບດ້ວຍ ປະຊຸມກັນເຂົ້າດ້ວຍທາດທັງສີ່ ຖ້າເວົ້າໂດຍຕົວຫຍາບໆ ດິນ ນ້ຳ ໄຟ ລົມ ມະຫາພູຕະຮູບທັງສີ່ຕົ້ນທາດ ມາຈາກອາຫານ ກາວະລິງກະອາຫານ ຄຳເຂົ້າເປັນຄຳໆ. ກາຍນີ້ບໍ່ແມ່ນຄົນ ບໍ່ແມ່ນບຸກຄົນຕົວຕົນເຮົາເຂົາ. ສຶກສາຈັ່ງຊີ້ ກາຍ ກາຍໃນ ກາຍນອກ ກາຍຄົນອື່ນ ກາຍຂອງເຮົາ ລົມກໍເປັນກາຍ. ສຶກສາໃຫ້ເຫັນຈັ່ງຊີ້ ມັນບໍ່ມີຫຍັງເກີດຂຶ້ນ ຕັ້ງຢູ່ ມັນກໍດັບໄປ ໃຫ້ມີສະຕິຢູ່ກັບມັນຈັ່ງຊີ້ ໃຫ້ເອີ້ນວ່າຮູ້ເມື່ອຄີງ ຮູ້ເມື່ອຄີງ ຮູ້ເມື່ອຢູ່ຕະຫຼອດ ເຮັດຫຍັງກໍຮູ້ເມື່ອ ຮູ້ເມື່ອຢູ່ຈັ່ງຊີ້ແຫຼະ. ຊິຢືນ ຊິເດີນ ຊິນັ່ງ ຊິຄູ່ ຊິຢຽດ ຊິກົ້ມ ຊິເງີຍ ອຸດຈາລະ ປັດສາວະ ພະພຸດທະເຈົ້າເພິ່ນເວົ້າລະອຽດຮອດປານນັ້ນພຸ້ນໃດ໋ ເວົ້າຕັ້ງແຕ່ອຸດຈາລະພຸ້ນມາເລີຍ. ໃຫ້ມີສະຕິຮູ້ຢູ່ ບໍ່ແມ່ນຄົນໃນຫັ້ນ ບໍ່ແມ່ນເຮົາໃນຫັ້ນນະ ເປັນຂະບວນການຂອງກາຍ ນັບແຕ່ຖ່າຍອອກພຸ້ນແຫຼະ ນັ່ງເບັ່ງອອກ ໄຫຼຍ້ວຍອອກ ມີຮູ້ເມື່ອຢູ່. ເຫັນນະ ຊິຕີງ ຊິໄຫວ ຊິຢຽດ ຊິກົ້ມ ຊິເງີຍ ມີຄວາມຮູ້ສຶກຢູ່ໃນກາຍຕະຫຼອດ ເຫັນບໍ່? ເອົາເບິ່ງດູ ຄັນເຮົາເຮັດຈັ່ງຊີ້ ໂອ້ຍ ມັນຊິເຫຼືອບໍ່? ມັນເປັນ ຈັກໜ້ອຍກໍຊິເຫັນຄວາມເກີດຄວາມດັບຂອງຮູບຂອງນາມ ແລະ ເພິ່ນເອີ້ນວ່າອຸດທະຍັບພະຍະຍານ. ຍານ ແປວ່າຄວາມຮູ້ ຍານະ ແປວ່າຮູ້ ທັດສະນະ ແປເຫັນ ຊິຮູ້ເຫັນຕາມທີ່ມັນເປັນຈິງ. ຄວາມເກີດແນວໃດ ຄວາມດັບແນວໃດ ເຫັນບໍ່? ຫັນຈະເຂົ້າ ຈັກໜ້ອຍເອົາແລ້ວ ມັນຊິອອກອີກແລ້ວເດ້ບາດນີ້ ມັນເປັນຫຍັງ? ມັນເປັນເຫດເປັນຜົນຂອງມັນຢູ່ໃນຫັ້ນແຫຼະ. ລົມຫັນແຕ່ເຂົ້າ ມັນເປັນຫຍັງຈະເຂົ້າ? ກໍເພາະມັນອອກຫັ້ນແຫຼ້ວ. ອອກແລ້ວກໍເຂົ້າ ມັນເປັນຜົນໂຕເຂົ້າຫັ້ນ ເຂົ້າໄປແລ້ວ ປະຕິ ຊິເປັນເຫດໃຫ້ເປັນຜົນຕໍ່ສິ່ງອື່ນອີກ ມັນອອກອີກບາດນີ້ລົມຫັ້ນ ມັນບໍ່ອອກ ມັນຊິຢູ່ໄດ້ຊະບໍ? ເອົ້າ ກໍເບິ່ງຕິ ເຂົ້າໄປ ດັບ ອອກໄປອີກແລ້ວ ບັດດັບໄປອີກ ເຂົ້າໃຈ ເກີດດັບ ເກີດດັບຢູ່ຫັ້ນແຫຼະ. ເຫັນ ອ້າວ ມັນບໍ່ແມ່ນເຮົາ ບໍ່ແມ່ນສັດບຸກຄົນຢູ່ໃນຫັ້ນນະ ມັນເປັນເອງມັນຕົວະ ນີ້ເບິ່ງ ແມ້ແຕ່ລົມຫາຍໃຈຫັ້ນນະ ມັນກໍຍັງບໍ່ໄດ້ທ່ຽງ ຢູ່ກັບມັນເບິ່ງ ເກີດດັບ ເກີດດັບ. ມີສິ່ງ ເພິ່ນເອີ້ນວ່າເຫດປັດໄຈ ຄືກັນແລ້ວກັບເຮົາກຳປັ້ນນະ. ເອົ້າ ມັນຊິແບອີກແລ້ວເດ້ນີ້ ແມ່ນແຕ່ວ່າ ມັນເປັນຫຍັງມັນຈັ່ງແບ? ເພາະມັນກຳນີ້ແຫຼ້ວ ມັນກໍຕ້ອງແບອອກອີກບາດນີ້. ມັນຊິຢູ່ໄດ້ບໍ່ນີ້? ມັນຊິທົນຢູ່ໄດ້ບໍ່ ໃຫ້ມັນກຳຢູ່ຊີ້ນະ? ມັນກໍຕ້ອງແບອອກ. ເປັນຜົນອີກແຫຼະ. ແບອອກ ມັນກໍຕ້ອງກຳໃໝ່ອີກ ແມ່ນແຕ່ມັນຕ້ອງປ່ຽນຢູ່ຕະຫຼອດການເລີຍ ທຸກສິ່ງຢ່າງເກີດດັບ ເກີດດັບຢູ່ຈັ່ງຊີ້ຕະຫຼອດເລີຍ. ໂອ້ ມັນບໍ່ທ່ຽງ ມັນຕັ້ງຢູ່ບໍ່ໄດ້ຫັ້ນນະ. ອັນຂະບວນການຂອງກາຍຊື່ໆເດ້ນີ້ນະ ກໍພໍແຮງແລ້ວນີ້ນະ. ມັນທຸກເພິ່ນວ່ານະ ມັນເປັນຫຍັງຈັ່ງທຸກ? ມັນບໍ່ທ່ຽງ. ແຕ່ວ່າພວກເຮົາມັນບໍ່ໄດ້ເຫັນເດ້ ພວກເຮົາບໍ່ໄດ້ສົນໃຈເລີຍຫັ້ນນະ ເຂົ້າໃຈບໍ່? ເບິ່ງສັງເກດການຢູ່ຕະຫຼອດ. ເອົາເຮັດ ມີສະຕິ ມີສຳປະຊັນຍະຢູ່ຕະຫຼອດ. ຈັກໜ່ອຍນີ້ມັນຊິໃຫຍ່ຂຶ້ນ ໃຫຍ່ຂຶ້ນເດ້ ຄວາມຮູ້ສຶກນະ ສ່ຳກັນກັບບຸອາກາດໄປພຸ້ນ ຄືບຸນ້ຳນີ້. ມັນເປັນນັ້ນນະ. ແຕ່ຕົ້ນພະອາຈານປະຕິບັດນະ ເຮັດຫຼິ້ນຊື່ໆໄດ໋. ມັນກໍເປັນຂຳໆ ເປັນເລື່ອງເຮັດຫຼິ້ນເລີຍນະ. ເພິ່ນວ່າ ໂອ້ ຮູ້ໜໍ ເພິ່ນວ່າ ນັ່ງໜໍ ຍ່າງໜໍ ເຮັດຫຍັງກໍໜໍ ເຮັດຫຼິ້ນໄປຫຼິ້ນມາ ບາດນີ້ມັນ ຄວາມຮູ້ສຶກມັນຖີ່ເຂົ້າ ຖີ່ເຂົ້າ ອັນກັບໜໍເພິ່ນນັ້ນແຫຼະ ຖີ່ເຂົ້າ ຖີ່ເຂົ້າ ແລ້ວມັນຂົນລຸກເວີຍ. ບາດນີ້ມັນເປັນ ມັນຮູ້ຖີ່ເຂົ້າ ຖີ່ເຂົ້າຫັ້ນນະ ຮູ້ທັນ. ມັນຊິຢືນ ມັນກໍກຳນົດຂອງມັນກ່ອນທຸກສິ່ງຢ່າງເລີຍ. ຫຼັງຈາກຫັ້ນຈິດມັນລວມໂຕບາດ ລວມໂຕເປັນໜຶ່ງ. ອ້າວ ມັນໄປເປັນອັນດຽວກັນກັບຜູ້ຮູ້ຫັ້ນໂລດ. ໂອ້ ມັນເຂົ້າໃຈບາດນີ້ ມັນເຂົ້າໃຈ ມັນກໍເຮັດເລີຍແຫຼະບາດນີ້. ທຳອິດນະຫັດເຮັດໄດ໋ ນັ່ງໄປ ໂອ້ ຢາກງວກ ຢາກງວກຂວາເນາະ ເພິ່ນຢາກງວກແທ້ ຢາກງວກແທ້ ຢາກງວກ ຢາກງວກ ເອົາ ງວກເນາະ ງວກເນາະ ກໍງວກໄປ ງວກໄປ ເພິ່ນຢາກງວກກັບອີກແລ້ວບາດນີ້ ມັນຢູ່ບໍ່ໄດ້ເດ້ ງວກກັບ ກຳນົດເບິດທຸກສິ່ງຢ່າງ ນັບແຕ່ກິນນ້ຳ ດື່ມນ້ຳ ນັບແຕ່ໄປຖ່າຍເບົາ ຖ່າຍໜັກ ກຳນົດເບິດ ກືນນ້ຳລາຍກໍກຳນົດບາດນີ້ ພັບຕາມັນຍັງເບິ່ງເວີຍ ພັບກຳນົດ. ໂອ້ ບາດນີ້ມັນມີສະຕິລຸກໂພງໆຂຶ້ນບາດນີ້ ມັນເຂົ້າໃຈຂະບວນການຂອງມັນຫັ້ນນະ ກໍເລີຍເຮັດສະບາຍເລີຍບາດນີ້ ເປັນສະຕິສຳປະຊັນຍະ ມັນຮູ້ສຶກຕົວ ຮູ້ພ້ອມ. ທຳອິດມັນຮູ້ຍິ່ງເນາະ ອະພິນຍະຍະ ເປັນໄປເພື່ອຄວາມຮູ້ຍິ່ງ ຮູ້ຍິ່ງ ຍິ່ງຂຶ້ນໄປ. ຕໍ່ມາສຳໂພທະຍະ ມັນຮູ້ພ້ອມເລີຍບາດນີ້ ມັນຮູ້ພ້ອມ ອີ່ຫຍັງກໍຮູ້ພ້ອມ. ນັ່ງຢູ່ເຂົາເອົາລະເບີດມາຖິ້ມ ຍັງບໍ່ໄດ້ຕົກໃຈຈັກທີ ມັນຮູ້ພ້ອມເລີຍວ່າມັນຊິແຕກພ້ອມກັນ ມັນຊິສະກັດພ້ອມກັນເລີຍ. ມັນມ່ວນເດ້ບາດນີ້ ມາຮອດນີ້ບາດນີ້ ຊິເອົາແບບລວບລັດ ເຮົາຄວາມຮູ້ບໍ່ຫຼາຍ ສະໝອງບໍ່ດີ ເຮົາເອົາຈັ່ງຊີ້ກໍໄດ້ ຢູ່ກັບມັນຈັ່ງຊີ້ລະ. ອັນເຂົ້າກໍເບິ່ງ ແລ້ວກໍໄປຍ່າງໄປທາງໃດກໍຮູ້ຢູ່ ຮູ້ເມືອຄີງຢູ່ຫັ້ນນະ ເຂົ້າໃຈບໍ່? ຊິນອນກໍຮູ້ ຮູ້ເມືອຄີງ. ຈັກໜ່ອຍຫົວນອນຊື່ໆ ມັນດີດຂຶ້ນເອງເດ້ ນັ່ງຄອກໝອກເດ້ ຮູ້ເມືອ ຮູ້ເມືອຢູ່ຕະຫຼອດ. ອັນນີ້ຄືກາຍ ຕໍ່ມາກໍເວທະນາ ອະນຸປັດສະນາ ຮູ້ເມືອຄວາມ ມັນເປັນຈັ່ງໃດ ມັນສຸກ ມັນທຸກ ມັນບໍ່ສຸກບໍ່ທຸກ ມັນຫົນຫວຍ ມັນຍັງຮູ້ ຮູ້ມັນນີ້ ຮູ້ເມືອມັນນີ້. ເອົາຢູ່ຈັ່ງຊີ້ ມັນເປັນຫຍັງກະຮູ້. ຕໍ່ມາກະຈິດຕານຸປັດສະນາ ເມືອໃຈ ໃຈມັນເປັນຈັ່ງໃດ ມັນດີ ມັນບໍ່ດີ ມັນຄິດຈັກຫຼອກຈັກແຫຼກ ຮູ້. ມາກໍຮູ້ເມືອຮູ້ອາລົມຕ່າງໆ. ນັ້ນ ອັນນີ້ຄືສຶກສາແບບນິສະລະນະຕະປະລິຍັດ ສຶກສາເພື່ອຊິນຳມາປະຕິບັດນີ້ແຫຼະ. ນຳມາປະຕິບັດເພື່ອຊິໄປສູ່ຄວາມພົ້ນທຸກ. ເຮົາບໍ່ສາມາດທ່ອງຈຳໄດ້ ສະໝອງບໍ່ດີ ສຶກສາພະທຳວິໄນບໍ່ໄດ້. ອົາສ່ຳນີ້. ແຕ່ຖ້າຫາກວ່າເຮົາຍັງບໍ່ພົ້ນໃນວັດຕະສົງສານ ມາວົນມາເກີດອີກ ເກີດອີກກໍບໍ່ຄ່ອຍມີຄວາມຮູ້ປານໃດເດ້ ເພາະວ່າເຮົາສຶກສາມາໜ້ອຍເດ້. ສະເປະສະເປະຄືເກົ່າຫັ້ນແຫຼ້ວ ເພາະວ່າເຮົາສຶກສາມາໜ້ອຍ. ແຕ່ຜູ້ເພິ່ນສຶກສາມາມາກ ເພິ່ນເບິ່ງໜ້ອຍດຽວເພິ່ນເຂົ້າໃຈໂລດໃດ໋. ເພາະວ່າເພິ່ນສຶກສາປະລິຍັດມາແຕ່ພົບກ່ອນຊາດກ່ອນ ເພິ່ນກໍສຶກສາມາແລ້ວ ມັນເປັນເລື່ອງງ່າຍສຳລັບເພິ່ນບາດນີ້. ເຮົາພັດມັນຍາກ ຈະໄດ້ບັດເພິ່ນເວົ້າຫຍັງກໍບໍ່ເຂົ້າໃຈເລີຍ ເພາະວ່າມັນບໍ່ສຶກສານີ້ແຫຼະ. ແມ້ແຕ່ໃນຊາດປັດຈຸບັນເຮົາກໍຍັງບໍ່ຢາກສຶກສາແລ້ວ ພວກເຮົາໄປສຶກສາແຕ່ເລື່ອງອື່ນ ໄປເຮັດແຕ່ກິດອື່ນ. ໃຫ້ໄດ້ແມ ໃຫ້ໄດ້ຫົວຂໍ້ທຳແມ ມື້ລະຫົວຂໍ້ກໍຍັງດີ. ເອົາເບິ່ງດູ ໄລ່ເບິ່ງດູ ມື້ລະຫົວຂໍ້ມັນໄດ້ຫຼາຍເດ້. ບວດມາ 5 ປີ 10 ປີ 20 ປີ ໂອ້ຍ ໄດ້ຫຼາຍໂພດແລ້ວເວີຍ ເອົາມື້ລະຫົວຂໍ້ເວີຍ. ອັນຫົວຂໍ້ທຳ ຄະຕິທຳ ເປັນໝວດເປັນໝູ່ ທ່ອງຈຳເອົາ ທ່ອງຈຳເອົາ ແລ້ວກໍແປພ້ອມອີກ ແຕ່ວ່າກໍຊິນຳມາປະຕິບັດນີ້ແຫຼະ. ຕໍ່ມາອີກ ພັນທາຄະລິກ ປະລິຍັດ ອັນນີ້ເຮົາໄດ້ຍ້ອນຄູບາອາຈານເພິ່ນລວບລວມໄວ້ ລົດຈະນາໄວ້ ສັງຄາຍະນາໄວ້ ພະທຳວິໄນ ພະໄຕປິດົກຫັ້ນນະ ເປັນພະອໍລະຫັນ ເປັນແບບຂຸນຄັງວ່າຊັ້ນຊະໄປ. ເຮົາວ່າຄັງກໍບໍ່ມີແລ້ວບາດນີ້ ທຸກສິ່ງຢ່າງ ມາບວດກິນບຸນເກົ່າເພິ່ນຊື່ໆໄດ໋ດຽວນີ້. ໃສ່ຖືຮົ່ມຜ້າກະສາວະພັດນີ້ເປັນທຸງໄຊຂອງພະອໍລະຫັນ. ເຮົາຊິບໍ່ເຮັດອີ່ຫຍັງໄວ້ແດ່ບໍ່ນະ? ເຮົາຊິເນລະຄຸນປານນັ້ນບໍ່ຫັ້ນນະ? ອັນນັ້ນຄວນຈະມີສ່ວນຮ່ວມເດີ ຫັ້ນນະ. ບໍ່ໄດ້ແນວໜຶ່ງກໍຊິມີສ່ວນຮ່ວມແນວໜຶ່ງຫັ້ນນະ ເຂົ້າໃຈບໍ່? ນີ້ແຫຼະ ເຮົາມາປະຕິບັດຈັ່ງຊີ້ ມາຢູ່ປະລິວາດຈັ່ງຊີ້ ອັນນີ້ມັນກະເກື້ອກູນຕໍ່ພະທຳວິໄນ ເຂົ້າໃຈບໍ່? ນີ້ແຫຼະ ຢ່າງໜ້ອຍກໍເປັນສົງຫັ້ນແຫຼ້ວເວີຍ. ເພາະຫຍັງ? ເພາະວ່າພະພຸດທະເຈົ້າເພິ່ນກໍດັບຂັນໄປລະ ກໍເຫຼືອແຕ່ສົງແຫຼະເປັນໃຫຍ່ ຊິຂັບເຄື່ອນພຸດທະສາສະໜາ ກໍສຶກສາພະທຳວິໄນ ອາໄສສົງ ເພາະເຮົາບວດມາກໍອາໄສສົງ ເຮົາບໍ່ສາມາດບວດເອງໄດ້ ເປັນເອຫິພິກຂຸໄດ້ ເຮົາກໍອາໄສສົງ ຕັ້ງຈະຕຸຕະກຳ ບວດຂຶ້ນມາ. ສະນັ້ນກໍຄວນຈະເກື້ອກູນແກ່ສົງ ເພິ່ນໄດ້ລົດຈະນາພະທຳວິໄນໄວ້ໃຫ້ເຮົາ. ຫຼັງຈາກຮຽນມາເບິດ ບາດຮຽນມາເຂົ້າໃຈ ພາກໄອ້ຄັນທະທຸລະ ກໍເຂົ້າສູ່ພາກວິປັດສະນາທຸລະເລີຍ. ຕັ້ງໃຈປະພຶດປະຕິບັດ ຢູ່ຜູ້ດຽວກໍແຮ່ງກະຄັກ. ບໍ່ແມ່ນວ່າຢູ່ຜູ້ດຽວບໍ່ມີຜູ້ໄປຫາແລ້ວບໍ່ຄັກ ບໍ່ ຢູ່ຜູ້ດຽວແຮ່ງກະຄັກແລ້ວ ມັນຊິໄດ້ເຮັດຄັກໆໂລດ ແຕ່ລະມື້. ອ້ອມເບິ່ງ ນັ່ງເບິ່ງຈິດໃຈເຈົ້າຂອງນີ້ແຫຼະ ເບິ່ງກາຍ ເບິ່ງກາຍ ເບິ່ງເວທະນາ ເບິ່ງຈິດ ເບິ່ງທຳ ມັນເກີດຂຶ້ນຢູ່ຕະຫຼອດການ ຂະບວນການຂອງກະແສປະຕິດຈະສະມຸບບັນນະທຳ ມັນເກີດຢູ່ຕະຫຼອດ. ທຳມະມັນກໍຢູ່ໃນໂຕເຮົານີ້ແຫຼະ ມັນກໍເກີດຢູ່ຕະຫຼອດນະ ແຕ່ເຮົາບໍ່ໄດ້ພິນິດພິຈາລະນາ ໄຕ່ຕອງ ເຮົາກໍເລີຍບໍ່ເຫັນນະ ເຮົາກໍໄປສົນເລື່ອງອື່ນເສຍນະ. ນີ້ແຫຼະ ຈິງໆແລ້ວກິດຂອງເຮົາແທ້ໆ ຂອງນັກບວດ ມີແຕ່ສອງຢ່າງນີ້ແຫຼະ ຄັນທະທຸລະ ແລະ ວິປັດສະນາທຸລະ ເທົ່ານັ້ນ ເທົ່ານັ້ນ. ຢ່າງອື່ນຫັ້ນເປັນເລື່ອງລອງດອກ ອັນນະ ເຮົາຊິເຮັດ ນີ້ແຫຼະ ຄືຢູ່ນີ້ ພະອາຈານຈຶ່ງໄດ້ສ້າງຖາວອນນະວັດຖຸຂຶ້ນມາ ເພື່ອຄົນອື່ນເດ້ ເພື່ອລອງຮັບເດ້. ບາງຄັ້ງກໍທໍ້ ບາງຄັ້ງກໍເມື່ອຍ ຢາກເຊົາ ແຕ່ກະຄິດເຫັນຄູບາອາຈານ ເພິ່ນແຮ່ງກະລຳບາກກວ່າເຮົາຫັ້ນນະ ໂດຍສະເພາະຄືຫຼວງພໍ່ໃຫຍ່ ເຊິ່ງພະອາຈານເຄົາລົບເພິ່ນ ຫຼວງພໍ່ສົມພົບ ຈົນປ່ວຍ ເພິ່ນເທດເພິ່ນສອນຫັ້ນນະ. ເອີ ເຮົາຊ່ຳນີ້ ຢ່າງໜ້ອຍເຮົາກໍຍັງບໍ່ໄດ້ພິການຫັ້ນນະ ຄືຊິຂີ້ໝ້ຽງແທ້ຫັ້ນນະ. ເອົ້າ ກໍເລີຍຮຶດສູ້ອີກ ກໍຄ່ອຍເຮັດໄປຈັ່ງຊີ້ແຫຼະ. ອັນພວກເຮົາກໍຕໍ່ເອົາແດ່ ຂະໜາດມາແລ້ວກໍຕັ້ງໃຈເດີ ຂະໜາດຕັ້ງໃຈພາກັນປະພຶດປະຕິບັດ ໃຫ້ຂໍ້ຄິດແຕ່ລະວັນ ພະອາຈານຊິໃຫ້ຂໍ້ຄິດຕະຫຼອດ ວ່າ ເອີ ເນາະ ເຮົາມັນສົມຄວນຢູ່ບໍ່ເນຍ ເຮົາບວດເຂົ້າມາເນຍ ສົມຄວນແກ່ການກາບໄຫວ້ຂອງໂຍມຢູ່ບໍ່? ສົມຄວນແກ່ການຮັບທັກຂິນາທານຂອງເຂົາຢູ່ບໍ່? ສົມຄວນແກ່ການເຄື່ອງສັກກາລະບູຊາຢູ່ບໍ່? ນີ້ ໃຫ້ພິຈາລະນາຄິດຢູ່ຕະຫຼອດຈັ່ງຊີ້ ເຮົາຊິບໍ່ໄດ້ປະໝາດຂະໜາດ. ອັນນັ້ນຕັ້ງໃຈ ທີ່ເຄີຍຢູ່ຜ່ານມາ ເຄີຍຢູ່ຈັ່ງໃດຫັ້ນນະ ກັບໄປປັບໃໝ່ ປະຕິຮູບໃໝ່ເລີຍວ່າ ເອີ ບໍ່ໄດ້ແລ້ວ ຄັນຢູ່ ຄືນຢູ່ໃນເສື່ອມແນ່ນອນຫັ້ນນະ ບໍ່ເປັນປະໂຫຍດຫຍັງເລີຍຈັ່ງຊີ້ນະ ເຂົ້າໃຈບໍ່? ເພາະມັນຊິນອກແນວຈາກພະທຳວິໄນໄປບໍ່ໄດ້. ເຮົາເປັນນັກບວດໃນສາສະໜາຂອງພະສຳມາສຳພຸດທະເຈົ້າ ເຮົາຄວນຍຶດຖືເອົາຫຼັກພະທຳວິໄນ. ສ່ວນຂອງໂຍມທາງໂລກເຂົາກໍເລື່ອງຂອງເຂົາ ອັນນັ້ນນະ. ຖ້າສິ່ງໃດມັນຜິດຕໍ່ພະທຳວິໄນ ເຮົາກໍບໍ່ເອົາດ້ວຍ. ແຕ່ຖ້າສິ່ງໃດມັນບໍ່ຜິດຕໍ່ພະທຳວິໄນກໍກະທຳ. ເຮົາເອົາ ຍຶດເອົາຫຼັກພະທຳວິໄນເປັນຫຼັກ ເຂົ້າໃຈບໍ່? ບໍ່ແມ່ນວ່າຊິເອົາໂລກເປັນໃຫຍ່ ບໍ່ເອົາເດ້. ໂລກາທິປະໄຕ ເອົາໂລກເປັນໃຫຍ່ບໍ່ເອົາ. ອັດຕາທິປະໄຕກໍເອົາຕົນເປັນໃຫຍ່ກໍບໍ່ເອົາ. ເຮົາຕ້ອງເອົາທຳມາທິປະໄຕ ເອົາທຳເປັນໃຫຍ່. ເອົາສ່ຳນີ້ແຫຼະ ພັກຜ່ອນຊະເນາະ. ບອກວັດບັດນີ້ ພາກເດິກ ຕີລະຄັງ ແລ້ວພາກັນລຸກກັນຕື່ນ.